ສະບາຍດີພີ່ນ້ອງ FC ມື້ນີ້ເຮົາກໍຢູ່ບ້ານເຮົາເອງ ມື້ນີ້ໃນບັນຍາກາດຍາມເຊົ້າໆ ອາກາດມື້ນີ້ກໍຮູ້ສຶກວ່າໜາວ ໜາວເຢັນພີ່ນ້ອງເອີຍ. ເຮົາຊິພາພີ່ນ້ອງ FC ເຂົ້າໄປສຳພາດອີກໜຶ່ງຄອບຄົວຢູ່ໃນໝູ່ບ້ານເຮົາ ທີ່ເຂົາເຈົ້າເຮັດກ່ຽວກັບເຟີນິເຈີ ເຮັດໂຕະເຮັດຕັ່ງ ຖືວ່າເປັນໂຮງງານເຟີນິເຈີຂະໜາດນ້ອຍ ພໍໄດ້ແກ້ໄຂໃນຊີວິດຄອບຄົວພີ່ນ້ອງເອີຍ. ເຮົາເຂົ້າໄປເບິ່ງສີໄມ້ລາຍມືເພິ່ນເລີຍວ່າເພິ່ນເຮັດໂຕະຊະນິດໃດແບບໃດ ເອົາໄມ້ຫຍັງແດ່ເຮັດເນາະ ເພິ່ນໄດ້ວິຊາອາຊີບມາແຕ່ໃສເນາະ. ອັນນີ້ເຮົາກໍຊິເປັນຖະໜົນຫຼັກຂອງໝູ່ບ້ານເຮົາ ບ້ານເຮົາຈະເປັນບ້ານນອກ. ຕອນນີ້ກະຕາເວັນກຳລັງຂຶ້ນ ແນມເຫັນແສງຕາເວັນເປັນສີທອງຢູ່ເທິງປາຍໄມ້. ເຮົາຊິເຂົ້າໄປເຮືອນຫຼັງນີ້ແຫຼະພີ່ນ້ອງເອີຍ. ໄປ ເຂົ້າໄປເບິ່ງນຳກັນພີ່ນ້ອງ. ບໍ່ຮູ້ວ່າເຈົ້າຂອງເຮືອນເພິ່ນຕື່ນນອນແລ້ວບໍ່ ຫຼືຈັ່ງໃດ. ເຮົາເຂົ້າໄປເບິ່ງໄປຊົມນຳກັນ ສີໄມ້ລາຍມືເພິ່ນ ຄືຊິຕື່ນນອນແລ້ວພີ່ນ້ອງເອີຍ ເພິ່ນເຫັນເປີດປະຕູເຮືອນໄວ້. ໂອ້ຍ ໂອ້ ໄດ້ຍິນສຽງຂານຢູ່ ຊ່າງເພິ່ນພີ່ນ້ອງເອີຍ. ໂອ້ ເຈົ້າ ສະບາຍດີ. ແນ່ເນາະ. ໂອ້ ຊ່າງເພິ່ນພີ່ນ້ອງເອີຍ ຊ່າງລອຍ ຊ່າງລອຍ. ສະບາຍດີ ສະບາຍດີ. ເຈົ້າ ເຈົ້າ ລອຍການຊ່າງເນາະ. ແມ່ນຫຍັງ ກິນກາເຟບໍ່ແຕ່ເຊົ້າ? ກິນກາເຟຈ້າ ລຸກມາ. ໂອ້ ກິນກາເຟ. ເຈົ້າ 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 ມາເບິ່ງສີໄມ້ລາຍມືເພິ່ນ ເຮັດຊຸດນີ້ ເຮັດແລ້ວສີ່ໜ່ວຍຊຸດນີ້ຈ້າ ເຮົາກໍເຮັດລົງສີແລ້ວມື້ວານນີ້. ໂອ້ ແຕ່ວ່າຍັງບໍ່ທັນມີລູກຄ້າດອກ ຍັງໂພສຫາລູກຄ້າຢູ່. ໂອ້ ລູກຄ້າ ມັນກໍເຮັດສີ່ໜ່ວຍ ມັນເຮັດບໍ່ແລ້ວແຕ່ຊຸດກ່ອນ ກໍເລີຍເຮັດນຳຫຼັງຊຸດນີ້. ໂອ້ ເຈົ້າ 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 ຖືວ່າຍັງບໍ່ທັນໄດ້ມີຄົນສັ່ງເນາະນີ້ເນາະ. ຍັງ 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 ຍັງຊິໂພສ. ໂອ້ ໂຕຄັກອີ່ຫຼີ ສີໄມ້ລາຍມືເພິ່ນ. ໄມ້ນີ້ເປັນໄມ້ ໄມ້ຫຍັງນີ້? ແຕ່ຂ່າເດີ ໄມ້ແຕ່ຂ່າລ້ວນ ບໍ່ມີປົນເລີຍ ໄມ້ແຕ່ຂ່າຫົວຕໍ່ ໄມ້ງາມໆ ໄມ້ກໍເປັນໄມ້ທີ່ວ່າເກຣດເອວ່າຊັ້ນຊະ. ໂອ້ ໄມ້ແຕ່ຂ່າ ເປັນໄມ້ແຕ່ຂ່າໝົດໜ່ວຍເລີຍ ບໍ່ໄດ້ປົນ. ເບິດທັງສີ່ໜ່ວຍນີ້ໄມ້ແຕ່ຂ່າເບິດເນາະ. ແມ່ນ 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 ເປັນໄມ້ແຕ່ຂ່າ. ໂອ້ ເປັນໄມ້ຫົວຕໍ່ ໝາຍຄວາມວ່າແນວໃດ ໄມ້ຫົວຕໍ່? ໄມ້ຫົວຕໍ່ນີ້ມັນຊິລາຍງາມກວ່າໄມ້ຕົ້ນ. ໂອ້ ໄມ້ລຳ ໝາຍຄວາມວ່າຕໍ່ມັນທີ່ເຂົາເຈົ້າຕັດເອົາລຳມັນໄປແລ້ວ. ແມ່ນ ເຫຼືອຕໍ່ແລ້ວເຮົາຈະ ແມ່ນ ເຂົາຈະຕັດຕໍ່ມາໃຫ້ ເຂົາຂຸດ. ໂອ້ ຂຸດເອົາຕໍ່. ບາງເທື່ອມັນຊິໄດ້ທັງຮາກທັງຫົວມັນພ້ອມເນາະ. ແມ່ນ ມັນຊິມີລາຍງາມ. ຮາກມັນນີ້ລາຍມັນຊິງາມ. ໂອ້ ນີ້ໆໆ ພີ່ນ້ອງເອີຍ ງາມ ລາຍມັນງາມ ລາຍອອກລາຍທຳມະຊາດຂອງລູກມັນງາມດີ. ໂອ້ ໂຕ ງາມໆ ສີມືເພິ່ນ ນີ້ໆ ພີ່ນ້ອງ ນີ້ມັນ ສັງເກດເບິ່ງນີ້ ໄມ້ ລາຍມັນນີ້ ລາຍມັນ ລາຍມັນ ໄມ້ຫົວຕໍ່ ໄມ້ທີ່ມັນສົນໃນເຫງົ້າມັນ ພີ່ນ້ອງເອີຍ ແລ້ວມັນສີລາຍງາມ ລາຍທຳມະຊາດເລີຍ. ຖືວ່າລົງສີຮຽບຮ້ອຍແລ້ວແມ່ນບໍ່ນີ້? ແມ່ນ ໂອເຄແລ້ວຊ່ຳນີ້ເນາະ. ພ້ອມສົ່ງພ້ອມຂາຍເລີຍນະ. ໂອ້ ໂຕ ເມື່ອເຮົາຂາຍນີ້ຈັດສົ່ງທົ່ວປະເທດເລີຍ. ຈັດ ເຮົາຝາກຂົນສົ່ງໃຫ້ທົ່ວປະເທດ ຝາກທຸກແຂວງ. ໂອ້ ປົກກະຕິແຕ່ເກົ່ານີ້ເຮັດຈັກໜ່ວຍແຕ່ລະຊຸດ? ແຕ່ລະຊຸດມັນກະ 10 ປາຍໜ່ວຍ ເພາະວ່າມັນຊຸດນີ້ມັນຫຼາຍແລ້ວ ກໍເລີຍເຮັດກ່ອນໄປອີກຫ້າຫົກໜ່ວຍ ເຫຼືອສີ່ໜ່ວຍບັດນີ້. ປົກກະຕິກໍເຮັດ 10 ປາຍໜ່ວຍຂຶ້ນໄປ. ໂອ້ ປົກກະຕິຈະເຮັດເທື່ອລະ 10 ປາຍ ເຮົາຈັ່ງໂພສຂາຍເນາະ. ແມ່ນໆໆ ແຕ່ລຸ້ນນີ້ເຮົາຈະເຮັດສີ່ ສີ່ ມັນເຫຼືອສີ່ ແລ້ວກໍໝົດຊຸດນີ້ກໍຊິຕໍ່ໄມ້ດູ່ອີກ ເອົາໄມ້ດູ່ມາມື້ວານນີ້. ໂອ້ ໄມ້ດູ່ກັບໄມ້ແຕ່ຂ່ານີ້ ໂຕໃດລາຄາແພງກວ່າກັນ? ເວລາເຮົາເຮັດແລ້ວຂາຍ ມາໄລ່ລວມແລ້ວນີ້ກໍຊິພໍໆປານກັນ. ໂອ້ ຈານ ວ່າເລື່ອງໂດດເດັ່ນນີ້ບໍ່ທໍ່ໄມ້ແຕ່ຂ່າ. ໂອ້ ຫາກແຕ່ວ່າຄຸນນະພາບນີ້ຊິບໍ່ທໍ່ໄມ້ດູ່ເດີ. ໄມ້ດູ່ເນາະ. ໄມ້ດູ່ຈະແຂງແກ່ງ ມີຄຸນນະພາບ. ແມ່ນ ແຕ່ວ່າສີສັນນີ້ ສີສັນນີ້ບໍ່ສູ້ໄມ້ແຕ່ຂ່າ. ເວົ້າເລື່ອງລາຍເລື່ອງຫຍັງນີ້ງາມ ໄມ້ແຕ່ຂ່າມັນ. ສົມມຸດວ່າເຮົາຂາຍນີ້ ລາຄານີ້ທໍ່ກັນບໍ່ ໄມ້ດູ່ກັບໄມ້ແຕ່ຂ່າ? ກໍຊິສ່ຳກັນໄດ້ຢູ່. ໂອ້ ລ້ານໜຶ່ງ 1,800,000. ໂອ້ ລາຄາສົ່ງທົ່ວປະເທດປະມານເທົ່າໃດກ່ອນນີ້? 1,800,000. 1,800,000 ກີບ ພີ່ນ້ອງເອີຍ. ເປັນເງິນບາດກໍຊິປະມານ 2,700 2,800 ນີ້ແຫຼະ ປະມານນີ້ແຫຼະ. ຫຼືວ່າ 2,000 ປາຍເນາະ ເກືອບ 3,000 ພີ່ນ້ອງເອີຍ. ເປັນເງິນໄທກໍໄດ້. ຖືວ່າສິນຄ້ານີ້ບໍ່ມີຕຳໜິໂລດນະ ແຕ່ລະໜ່ວຍແຕ່ລະຊຸດບໍ່ເຄີຍມີຕຳໜິ. ໂອ້ ສົ່ງພາຍໃນປະເທດບໍ່? ແມ່ນໆ. ໂອ້ ພາຍໃນປະເທດ ສົ່ງທຸກແຂວງພາຍໃນປະເທດລາວເຮົານີ້ແຫຼະ. ໂອ້ ໂຕນີ້ເນາະ ອັນນີ້ເປັນ ລາຍນີ້ງາມ ໄມ້ລາຍງາມອີ່ຫຼີພີ່ນ້ອງເອີຍ. ແຕ່ບາງຄົນເຂົາກໍມັກໄມ້ດູ່ ເຂົາຊິມັກຄຸນນະພາບຂອງໄມ້ນະ. ໂອ້ ບາງຄົນເຂົາກໍຊິມັກໄມ້ແຕ່ຄາ ໄມ້ແຕ່ຄານີ້ເຂົາມັກສີສັນຂອງມັນ ສີສັນລວດລາຍງາມ. ສີໄມ້ເດີມໆໂລດເນາະ. ແມ່ນ ບໍ່ແມ່ນວ່າສີເຮົາຕົກແຕ່ງຫຍັງ ມີແຕ່ເອົາສີສະແລັກມາທັບ ແລ້ວກໍເປັນ ລາຍມັນພົ້ນ ລາຍມັນລາຍເດີມໆເນາະ. ລາຍມັນ ເພິ່ນເຮັດເຟີນີເຈີຂະໜາດນ້ອຍເນາະ ພໍໄດ້ແກ້ໄຂໃນຊີວິດຄອບຄົວ. ເຮັດໃນຄອບຄົວນີ້ແຫຼະ ເຮັດ ບໍ່ແມ່ນຂະໜາດໃຫຍ່ ເນາະ ບໍ່ແມ່ນໃຫຍ່ເດີພີ່ນ້ອງເດີ ເຮັດພໍໄດ້ແກ້ໄຂ ເຮັດເທື່ອລະ ໄປໄດ້ດ້ວຍວິຊາການ ວິສີມືໄດ້ຊື່ໆ. ໂອ້ ເປັນໂຮງງານໃຫຍ່ນະ ເຮັດໃນບ້ານໃນຄອບຄົວເຮົານີ້ແຫຼະ. ຖືວ່າເຮົາໄດ້ວິຊານີ້ ເຮົາໄປໄດ້ປະສົບການນຳໂຮງງານເພິ່ນບໍ່ ຫຼືຈັ່ງໃດ ຈັ່ງໄດ້ມາເຮັດ? ໂຕນີ້ນີ້ຄັນຊິເວົ້າກະເນາະ ເວົ້າເລື່ອງວ່າເຮົາຄວາມດີ້ນລົນຫາເນາະ ແຕ່ກີ້ຖືກຍາກ ໄດ້ຕິດຄຸກຕິດຄອກ. ໂອ້ ໄດ້ຕິດຄຸກເຂົ້າຄຸກກະປະມານ 5 ປີນີ້ແຫຼະ ກະຢູ່ທາງໃນນະ ເຮົາກະໄດ້ເຮັດໂຕນີ້ແຫຼະ ວ່າຊັ້ນຊະ ຝຶກຝົນຫຼໍ່ຫຼອມເຮົາຕົນເອງ ເພື່ອຫຼຸດພົ້ນອອກມາ ກະໃຫ້ໄດ້ວິຊາການອອກມານຳໃຊ້ນະ. ໂອ້ ແນວທາງຂອງເພິ່ນ ເລີຍອອກມາປະມານ 3-4 ປີນີ້ແຫຼະ ກະມາເລີ່ມໂຕນີ້ກະພໍໄປພໍມາຢູ່ໃດ໋. ໂອ້ ເຈົ້າ ເຈົ້າ ຖືວ່າເຂົ້າໄປຢູ່ໃນເພິ່ນກະສອນວິຊານີ້ໃຫ້ເນາະ. ແມ່ນໆ ໄດ້ມາເຮັດ ແມ່ນ ກະຖືວ່າໄດ້ວິຊາຊີບຕິດໂຕອອກມາ ເມື່ອເພິ່ນອອກມາ ພີ່ນ້ອງເອີຍ. ຕິດຍາກວ່າຊັ້ນຊະ ກໍຍ້ອນຄວາມຢາກໄດ້ ຢາກຮັ່ງຢາກມີນີ້ແຫຼະ ພີ່ນ້ອງເອີຍ ເຂົ້າໄປ. ແຕ່ຕອນນີ້ເພິ່ນກະຖືວ່າປັບເນື້ອປັບຕົວ ປ່ຽນ ປ່ຽນ ຮູບແບບໃໝ່ ການມາແລ້ວນີ້ ເຮົາກໍມາເລີ່ມຕົ້ນ ປ່ຽນວິຊາຊີບໃໝ່ ມີແຮງຜັກດັນໃຫ້ເຮົາເຮັດ ໃຫ້ເຮົາສູ້ຕໍ່ໄປ. ໂອ້ ເຮົາມີວິຊາຊີບ ຕື່ນມາເຮົາໄດ້ເຮັດງານຄືຄົນທົ່ວໄປວ່າຊັ້ນຊະ. ໂອ້ ເຮົາມີອາຊີບເຮັດ ເຮົາກໍຕັ້ງໃຈເຮັດ ມັນກໍພໍໄປພໍມາຢູ່ ພໍໄດ້ຢູ່ໄດ້ກິນຢູ່ ໃນບ້ານໃນເມືອງເຮົາ. ໂອ້ ກໍໄດ້ໃຊ້ວ່າຊັ້ນຊະ. ເຈົ້າ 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 ກໍເລີຍໄດ້ສີໄມ້ລາຍມືມາປະກອບອາຊີບເຮັດ ໃຊ້ເລື່ອຍວົງເດືອນຂະໜາດບໍ່ໄດ້ໃຫຍ່ເນາະ ເຮັດພໍໄດ້ໃຊ້ເນາະ ຂະໜາດນ້ອຍເນາະ ໃນຄອບຄົວຂອງເຮົາແຫຼະ ມີໄດຕົວໜຶ່ງ ແລ້ວກໍມີກົບ ມີສະຫວັນໄດເຕີ. ໂອ້ ເຮົາມາປັບຕົກແຕ່ງເອົານີ້ແຫຼະ ວິຊາການວ່າມັນໄດ້ວ່າຊັ້ນຊະ. ເຈົ້າ ສີມືເຮົາມັນໄດ້ ມັນຜ່ານ ແລ້ວກໍຢູ່ໃສເຂົາກໍນຳຫາວ່າຊັ້ນຊະ ເຂົາຊອກ. ໂອ້ ອັນນີ້ເຂົາເຈົ້າເອີ້ນໂຕະ ຊື່ມັນແນວໃດກ່ອນນີ້? ເປັນຕັ່ງລະນາດເດີ. ໂອ້ ຕັ່ງລະນາດ ຕັ່ງລູກລະນາດ ນອນກໍໄດ້. ເອົາອອກມາເບິ່ງດູ ສາທິດໃຫ້ເບິ່ງດູ ວິທີໃຊ້ແນວໃດ ນັ່ງແນວໃດ ນອນແນວໃດ ຄັນເຮົາ ເພິ່ນເບິ່ງ ເຮົາກໍນັ່ງລົງໂລດ ນັ່ງລົງໂລດນີ້ ສົມມຸດວ່າເຮົານັ່ງ ເອົານັ່ງ. ໂອ້ ແຫ້ງແລ້ວບໍ່ສີນະ? ເອີ ແຫ້ງແລ້ວ. ເອີ ເອົາລອງເບິ່ງດູ ເຂົານັ່ງແນວນີ້ ສົມມຸດວ່າຜູ້ສະເພາະຈັ່ງນັ່ງ ຄັນເມື່ອຍນັ່ງແລ້ວເນາະ ເມື່ອຍນັ່ງເຮົາກໍນອນລົງ ນອນລົງກໍໄດ້ ທຸກຂະໜາດທີ່ວ່າເຮົາຢາກໄດ້ສ່ຳໃດ. ໂອ້ ປັບເອົາ ນອນສະບາຍ. ໂອ້ ຄັກເນາະພີ່ນ້ອງ ສະບາຍ ໄອເດຍເພິ່ນກໍສຸດຍອດຄືກັນນະ. ສຸດຍອດຢູ່ ພໍໄດ້ນັ່ງຢູ່ ພໍໄດ້ໃຊ້ ມັນງາມ. ເຮົາເຮັດຕັ້ງແຕ່ອັນໂຕະຄັນແບບດຽວນີ້ບໍ່ ຫຼືວ່າເຮົາເຮັດແນວອື່ນອີກ? ຂະໜາດນ້ອຍກໍໄດ້ ຂະໜາດໃຫຍ່ກວ່ານີ້ກໍໄດ້ ຕາມລູກຄ້າສັ່ງ. ອັນນີ້ຄືວ່າເປັນຂະໜາດມາດຕະຖານ. ໂອ້ ຫຼືວ່າເຮົາເຮັດແນວອື່ນນີ້ບໍ່ ເປັນວົງກົບ ຫຼືວ່າຕຽງນອນອີ່ຫຍັງເຮົາເຮັດບໍ່? ຕຽງນອນກໍມັນຊິຮັບເປັນບາງອໍເດີເດີ ໂຕນັ້ນ. ໂອ້ ທີ່ວ່າຫຼັກໆ ລູກຄ້າສັ່ງແລ້ວເຮັດບໍ່? ລູກຄ້າສັ່ງຈັ່ງໄດ້ເຮັດ ແຕ່ວ່າໂຕນີ້ເປັນງານຫຼັກໆ ເຮົາເຮັດແລ້ວເຮົາຊິໂພສຂາຍ ໂພສຫາລູກຄ້ານະ. ໂອ້ ຖືວ່າໂຕນີ້ເຮັດຕະຫຼອດ. ວົງກົບມັນຕ້ອງເຮັດຕາມອໍເດີໂຕນັ້ນນະ. ຄັນມີຄົນສັ່ງມາເຮົາເຮັດໃຫ້ເນາະ. ແມ່ນໆ. ໂອ້ ພີ່ນ້ອງເອີຍ ເຮັດຫຼາຍຢ່າງ ເຄື່ອງເຟີນີເຈີ. ໂຕນີ້ຫັ້ນຖືວ່າເປັນງານຫຼັກແລ້ວ ໂຕນີ້ມັນລູກຄ້າມັນກໍຮູ້ຈັກຫຼາຍແດ່ວ່າຊັ້ນຊະ. ໂອ້ ເຈົ້າ ເຈົ້າ ເຮົາກໍພາກຂົນສົ່ງທົ່ວປະເທດ. ມັນກໍເຮົາເຮັດອອກມາໃຫ້ມັນເປັນງານຮ້ອຍ ໃຫ້ມັນໄດ້ຂາຍໂລດນະ ວ່າຊັ້ນຊະ. ມັນ ໂອ້ ເປັນງານຫຼັກໂລດ ບໍ່ແມ່ນວ່າງາມແຕ່ໃນຮູບໃດ ຕົວຈິງມັນກໍງາມ ຈິງງາມ. ສ່ວນຫຼາຍລູກຄ້ານີ້ທາງໃດມາເອົານຳ? ສ່ວນຫຼາຍມັນຊິຫຼາຍແຕ່ນະຄອນຫຼວງ. ໂອ້ ລູກຄ້ານະຄອນຫຼວງນີ້ຫຼາຍເລີຍວ່າຊັ້ນຊະ. ແຕ່ລະຊຸດ ແຕ່ລະ ອອກມາແຕ່ຊຸດ ຖືວ່າໄດ້ສົ່ງໄປທາງນະຄອນຫຼວງ. ໂອ້ ຈັດສົ່ງໄປທາງໃດບາດນີ້? ແມ່ນ ເຮົາກໍຈັດສົ່ງທາງໃດ? ຈັດສົ່ງນີ້ເຮົາຊິຝາກແຕ່ຂົນສົ່ງ ສະເພາະມີໄຊຂົນສົ່ງເທົ່ານັ້ນ. ໂອ້ ເຮົາຝາກຂົນ ເກັບເງິນປາຍທາງບໍ່ ຫຼືຕົ້ນທາງ? ບໍ່ ເກັບເງິນຕົ້ນທາງ. ໂອ້ ເກັບພີ້ເລີຍເນາະ. ເຮົາເຂົ້າໄປຂົນສົ່ງແລ້ວ ເຮົາຄີບິນອອກມາແລ້ວ ສົ່ງບິນຝາກແລ້ວ ວິດີໂອຄໍເບິ່ງສິນຄ້າແລ້ວ ໄດ້ໂອນເງິນ. ເອີ ໃຫ້ລູກຄ້າໂອນເງິນເຂົ້າມາເລີຍເນາະ. ແມ່ນ. ໂອ້ ໂອເຄ ພີ່ນ້ອງ ກໍງ່າຍໄດ໋ເນາະ ດີ ເພາະວ່າລູກຄ້າໄດ້ເຫັນບິນແລະຈັດສົ່ງແລ້ວ ຈັ່ງໂອນເງິນມາເນາະ. ແມ່ນ ເຫັນບິນແລ້ວຍັງບໍ່ຄັກ ກໍວິດີໂອຄໍເບິ່ງສິນຄ້າອີກ ວ່າໄດ້ຝາກແທ້ບໍ່ ຢັ້ງຢືນຈາກຕົວຕົນຂອງມັນ ໂອ້ ເຮົາເອງຫັ້ນນະ ວ່າເຮົາໄດ້ຝາກແທ້. ໂອ້ ເຈົ້າ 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 ໂອເຄ ໄປຊິ ໃຫ້ເພິ່ນພາໄປເບິ່ງບ່ອນເພິ່ນຜະລິດເພິ່ນເຮັດເນາະ. ໄປ ອາຈານພາໄປເບິ່ງ. ອັນນີ້ເປັນບ່ອນເຮັດວຽກເຮັດງານເພິ່ນ ພີ່ນ້ອງເອີຍ. ໂອ້ ນີ້ເປັນໄມ້ດູ່ບໍ່? ໄມ້ດູ່ ເອົາມາໃໝ່ ໄມ້ດູ່ເປັນຕົ້ນເປັນລຳເລີຍນີ້ ເປັນໄມ້ດູ່. ຕົວນີ້ໄມ້ແຕຄາ. ໂອ້ ຊຸດທີ່ແລ້ວນີ້ນັ້ນ. ໂອ້ ໄມ້ແຕຄານີ້ໜ້າໃຫຍ່ເນາະ. ແມ່ນ ໜ້າ ໂອ້ ໜ້າໃຫຍ່ ພີ່ນ້ອງເອີຍ ຍັງໃຫຍ່ຢູ່ ແຕ່ວ່າມັນເປັນຕໍຂອງມັນ. ເປັນໄມ້ຫົວຕໍ ຫົວຕໍມັນ ແລ້ວເຂົາເຈົ້າກໍຂຸດລົງດິນໄປອີກເນາະ. ແມ່ນ ໆ. ມັນຈະຍາວປະມານນີ້ ໃຊ້ໄດ້ເນາະ. ແຕ່ຕົວນີ້ເປັນໄມ້ດູ່. ເຈົ້າໆ ເປັນໄມ້ດູ່ນີ້. ໄມ້ດູ່ນີ້ ບໍ່ໃຫຍ່ເນາະ ໜ້າມັນເນາະ. ບໍ່ໃຫຍ່. ໄມ້ຫົວໄຮ່ປາຍນາ ພີ່ນ້ອງເອີຍ ໄມ້ດູ່. ເພິ່ນເກັບຊື້ນຳປະຊາຊົນ ເຂົາເຈົ້າເອົາໄມ້ນຳຫົວໄຮ່ປາຍນາທີ່ຍັງເຫຼືອ ແລ້ວກໍໄມ້ແຕຄານີ້ຕໍມັນ. ນີ້ ມາເບິ່ງທາງຊ່າງເພິ່ນເຮັດເຄື່ອງເຟີນີເຈີ. ອັນນີ້ເປັນຕະຫຼາດນ້ອຍເພິ່ນ ເພິ່ນມາເລາະຂາຍ ພີ່ນ້ອງເອີຍ. ຂາຍຫຍັງແດ່ລະມື້ນີ້? ຄືເກົ່າອ້າຍ ເຫັດຄືເກົ່າ. ໂອ້ ເຫັດເຟືອງ ເຫັດອີ່ຫຍັງ? ເຫັດນາງຟ້າ ເຫັດນາງລົມ. ໂອ້ ເອົາເຂົ້າໄປເບິ່ງບ່ອນທຳງານເພິ່ນ. ກໍບໍ່ໃຫຍ່ດອກພີ່ນ້ອງ ເພິ່ນເຮັດແກ້ໄຂໃນຄອບຄົວ. ໄຟບ້ານເຮົານີ້ແຫຼະ. ໂອ້ ໄຟຟ້າຂະໜາດນ້ອຍນີ້ ພີ່ນ້ອງ ບໍ່ໄດ້ຫາໃຫຍ່. ຄົນມີສີໄມ້ລາຍມື ບໍ່ແມ່ນວ່າຊິເຮັດຄັນ ຊື້ເຄື່ອງໃຫຍ່ປານໃດ. ໂຕະ ໂຕະຊອຍເພິ່ນ ເປັນວົງເດືອນ ເຮົາກໍໃສ່ຫງາຍໂຕະເອົາ ຫງາຍໜ້າ. ໂອ້ ນີ້ກໍເປັນວົງເດືອນ. ແຕ່ວ່າເຄື່ອງມືເຮັດແລ້ວ ເຮົາເຂົ້າໄປເກັບຢູ່ຕາລາງເຮືອນພຸ້ນ ບໍ່ໄດ້. ເອີ ເຄື່ອງມືຫຍັງເຮົາເພິ່ນເກັບແລ້ວເນາະ ເພິ່ນ ອັນນີ້ເຫຼືອແຕ່ໂຕະ ລົງສີຮຽບຮ້ອຍແລ້ວ. ສະຖານທີ່ທຳງານເພິ່ນ ກໍບໍ່ໃຫຍ່ ບໍ່ໃຫຍ່. ເຮັດສອງຄົນກັບເມຍບໍ່ ຫຼືຄົນດຽວ? ສອງຄົນກັບເມຍ ພີ່ນ້ອງເອີຍ ສູ້ຊົນເອົາຊີວິດເພິ່ນກໍໄດ້. ຫາກໍເລີ່ມເຮັດມານີ້ໄດ້ຈັກປີ? ປະມານ ເລີ່ມ 4 ປີ 3-4 ປີ ພີ່ນ້ອງເອີຍ. ເພິ່ນລຸກໃໝ່ຕັ້ງໃໝ່ມາເຮັດ ກໍຖືວ່າຂໍຊົມເຊີຍເພິ່ນ ເພິ່ນເຮັດໄດ້. ອັນນີ້ເນາະ ອັນສີແລກ ສີນີ້ເປັນສີອັນວານິດ ສີເຄື່ອມເງົາ. ໂອ້ ໃສ່ແຕ່ຕົວນີ້ເນາະ. ມັນຊິໂດດເດັ່ນຈາກລາຍ ມັນຂຶ້ນ. ໂອ້ ມູນຄ່າເທົ່າໃດຊື້ສີນີ້? ສີນີ້ບໍ່ 400 ບາດຈຸກໜຶ່ງ. ໂອ້ ເປັນເງິນບາດປະມານ 400 ບາດເນາະ. 400 ບາດ. ເຮົາຊິໃຊ້ແຕ່ວ່າທຳມະດາ. ກໍບໍ່ໃຫຍ່ຂະໜາດນ້ອຍ ເພິ່ນເຮັດພໍໄດ້ແກ້ໄຂພີ່ນ້ອງເຂົາ. ໂອ້ຍ ໃນຄອບຄົວ ໃນຄອບຄົວ ພໍໄປພໍມາຢູ່. ນອກຈາກເຮັດອາຊີບນີ້ ເພິ່ນກໍຍັງຊິໄດ້ເສີມເພິ່ນນີ້ແມ່ນບໍ່? ເຮັດມັນອີກໄດ໋ ປູກມັນອີກເສີມ. ປູກມັນນີ້ແຫຼະເສີມ ນີ້ກໍວ່າຊິຂະຫຍາຍອອກ. ໂອ້ ຖືວ່າອາຊີບຫຼັກເລີຍຕົວນີ້ເນາະ ເພິ່ນເຮັດ ອາຊີບຫຼັກຕົວນີ້ເປັນ ອາຊີບເສີມ. ໂອ້ ມັນນຳພ້ອມ. ເພິ່ນຊິທົດລອງບໍ່ປີນີ້ ຫຼືວ່າປູກ? ທົດລອງ ຄັນທົດລອງ. ເອີ ທົດລອງເບິ່ງປີແລກນີ້ວ່າມັນຊິແນວໃດ ພໍໄດ້ຕື່ມກັນນະນະ ໃຫ້ມັນໄດ້ຮັບຜົນ. ໂດຍ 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 ໂດຍ. ຖືວ່າຍອມຮັບເພິ່ນສູ້ຊົນເນາະ ມີສີໄມ້ລາຍມືກໍເອົາມານຳໃຊ້ມາເຮັດ. ໃນເຂດບ້ານເຮົານີ້ກໍຖືວ່າມີບ່ອນດຽວນີ້ພີ່ນ້ອງເອີຍ. ລາຄາກໍທຳມະດາເດ້ ພໍໂອເຄຊ່ຳນີ້ພີ່ນ້ອງເອີຍ. ໂອເຄພີ່ນ້ອງ ເຮົາກັບມາເບິ່ງໂຕະອີກຄັ້ງໜຶ່ງເນາະ ເຮົາຊິລອງນັ່ງເບິ່ງເອງວ່າມັນໂອເຄບໍ່. ໂອ້ ຄັກເດ້ພີ່ນ້ອງເອີຍ ນອນກໍໄດ້ເນາະ ເບິ່ງເນາະ ລອງນອນເບິ່ງກ່ອນ. ໂອ້ ອາກາດເຢັນໆ ບັນຍາກາດຄັກໆ ແມ່ນນີ້ ນອນຫຼັບດີຂະໜາດພີ່ນ້ອງເອີຍ. ຍາມເຊົ້າ ເຈັບແອວກໍນອນລົງ ນອນຫຼາຍຢາກນັ່ງກໍສາມາດເອົາຂຶ້ນນັ່ງໄດ້. ເຈົ້າຂອງເພິ່ນກໍໄດ້. ເອົາ ໂອເຄ ຂໍຂອບອົກຂອບໃຈຫຼາຍໆ ທັງຊ່າງລອຍ ການຊ່າງທີ່ເພິ່ນໃຫ້ຄວາມຮ່ວມມືເຂົ້າມາຖ່າຍທຳ ຫຼືວ່າມາຖ່າຍວິດີໂອເນາະ. ກໍຂໍໃຫ້ເພິ່ນປະສົບຄວາມສຳເລັດເນາະ ຄ້າຂາຍໃຫ້ເຮັງໆ ປັງໆ ກໍແລ້ວກັນເນາະ. ແລ້ວກໍຂໍຂອບອົກຂອບໃຈ FC ບັນດາທີ່ຢູ່ໄທ ຢູ່ລາວ ຫຼືຢູ່ຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບຊົມ ມາຄອມເມັນເນາະ. ສ່ວນຫຼາຍກໍ FC ຂອງເຮົາກໍແມ່ນຢູ່ທາງຝັ່ງໄທ ພີ່ນ້ອງເອີຍ. ກໍຂໍຂອບບຸນຂອບຄຸນຫຼາຍໆ ສຳລັບ FC ທາງຝັ່ງໄທທີ່ເຂົ້າມາຕິດຕາມ ແລະ ຄອມເມັນສ້າງສັນ ຂໍຂອບໃຈ. ໂອເຄ ພີ່ນ້ອງ ເຮົາກັບມາເບິ່ງໂຕະອີກ ຄັ້ງໜຶ່ງເນາະ ເຮົາຊິລອງນັ່ງເບິ່ງເອງວ່າມັນໂອເຄບໍ່. ໂອ້ ຄັກເດ້ພີ່ນ້ອງເອີຍ ນອນກໍໄດ້ເນາະ ເບິ່ງເນາະ ລອງນອນເບິ່ງກ່ອນ. ໂອ້ ອາກາດເຢັນໆ ບັນຍາກາດຄັກໆ ແນວນີ້ນອນຫຼັບດີຂະໜາດພີ່ນ້ອງເອີຍ. ຍາມເຊົ້າ ເຈັບແອວກໍນອນລົງ ນອນຫຼາຍຢາກນັ່ງກໍສາມາດເອົາຂຶ້ນນັ່ງໄດ້. ເຈົ້າຂອງເພິ່ນກໍໄດ້. ເອົ້າ ໂອເຄ ຂໍຂອບອົກຂອບໃຈຫຼາຍໆ ທາງຊ່າງລອຍ ການຊ່າງທີ່ເພິ່ນໃຫ້ຄວາມຮ່ວມມືເຂົ້າມາຖ່າຍທຳ ຫຼືວ່າມາຖ່າຍວິດີໂອເນາະ ກໍຂໍໃຫ້ເພິ່ນປະສົບຄວາມສຳເລັດເນາະ ຄ້າຂາຍໃຫ້ເຮັງໆ ປັງໆ ກໍແລ້ວກັນເນາະ. ແລ້ວກໍຂໍຂອບອົກຂອບໃຈ FC ບັນດາທີ່ຢູ່ໄທ ຢູ່ລາວ ຫຼືຢູ່ຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບຊົມ ມາຄອມເມັນເນາະ. ສ່ວນຫຼາຍກໍ FC ຂອງເຮົາກໍແມ່ນຢູ່ທາງຝັ່ງໄທ ພີ່ນ້ອງເອີຍ. ກໍຂໍຂອບບຸນຂອບຄຸນຫຼາຍໆ ສຳລັບ FC ທາງຝັ່ງໄທທີ່ເຂົ້າມາຕິດຕາມ ແລະ ຄອມເມັນສ້າງສັນ ຂໍຂອບໃຈ.